ສະບາຍດີທຸກຄົນ, ໃນວິດີໂອນີ້ເຮົາຈະມາອະທິບາຍຂັ້ນຕອນ ແລະ ວິທີການສະວັບຈາກ IVE ມາເປັນ USDT ເນາະ. ມາເບິ່ງກັນເລີຍ. ເບື້ອງຕົ້ນໃຫ້ທຸກຄົນເຂົ້າໄປເພີ່ມໜ້າຈໍໃໝ່ ຫຼືວ່າໄປລັອກອິນຢູ່ໜ້າໃໝ່ເນາະ. ໂອເຄ ມາແບບນີ້. ຫຼັງຈາກນັ້ນໃຫ້ທຸກຄົນໄປຄົ້ນຫາເນາະ, ໃຫ້ທຸກຄົນໄປຄົ້ນຫາໂດຍພິມຄຳວ່າ ive.finance ນະ ive.finance. ຫຼັງຈາກນັ້ນກົດ go ຈະມີໜ້າຕາລັອກອິນຂຶ້ນມາແບບນີ້. ຫຼັງຈາກນັ້ນເນາະ ທຸກຄົນບໍ່ຕ້ອງກົດ register ເດີ, ໃຫ້ທຸກຄົນໄປທີ່ລັອກອິນເລີຍ. ເນື່ອງຈາກວ່າ IVE Finance ກັບ Bittrex ເນາະ, ຖ້າຜູ້ໃດທີ່ມີລະຫັດ ແລະ user ຂອງ Bittrex ຢູ່ແລ້ວ ທີ່ເທຣດຢູ່ແລ້ວ ໃຫ້ໄປທີ່ລັອກອິນເລີຍເນາະ, ໃຫ້ໄປທີ່ລັອກອິນເລີຍ, ໃຫ້ກົດເຂົ້າທີ່ລັອກອິນ ແລະ ຈະເຈີໜ້າຕາແບບນີ້ຂຶ້ນມາ. ຫຼັງຈາກນັ້ນໃຫ້ທຸກຄົນເຮັດຈັ່ງໃດ? ຫຼັງຈາກນັ້ນໃຫ້ທຸກຄົນໃສ່ Gmail ເນາະ ທີ່ທຸກຄົນສະໝັກ Bittrex ແລ້ວກະ password ທີ່ສະໝັກ Bittrex ຫັ້ນໃສ່ລົງໄປເນາະ. ໂອເຄ ໃສ່ລະຫັດລົງໄປ. ຫຼັງຈາກນັ້ນເຮົາກໍກົດລັອກອິນເລີຍ. ຫຼັງຈາກທີ່ທຸກຄົນກົດລັອກອິນແລ້ວ ໜ້າຕາເຂົ້າມາກໍຈະເປັນປະມານນີ້ເນາະ. ໃຫ້ທຸກຄົນໄປທີ່ຊ້າຍມືເນາະ, ໃຫ້ທຸກຄົນສັງເກດໄປທີ່ຊ້າຍມື ຫຼືວ່າສາມຂີດເດີ ຖ້າຫາກວ່າຢູ່ໃນໂທລະສັບເນາະ. ແລ້ວໃຫ້ທຸກຄົນໄປບ່ອນຄຳວ່າສະວັບ ນີ້ເຫັນບໍ່? ໄປບ່ອນຄຳວ່າໂທເກັນສະວັບ ບ່ອນນີ້ເດີ, ລູກສອນໄປກັບເມນູສຸດທ້າຍເນາະ, ໃຫ້ແຕະເຂົ້າໄປ. ແຕະເຂົ້າໄປ. ຫຼັງຈາກທີ່ແຕະເຂົ້າມາແລ້ວເນາະ ຈະເຫັນໜ້າຕາແບບນີ້. ນີ້ຄືໂຄງຮ່າງການສະວັບຫຼຽນເນາະ. ນະປັດຈຸບັນນີ້ໃຫ້ທຸກຄົນລົງມາອ່ານເບິ່ງໂນ້ດໂຕນີ້ກ່ອນ. ນະປັດຈຸບັນນີ້ເນາະ ເຣດຂອງມັນນີ້ຈະຢູ່ ເຣດແລກປ່ຽນນີ້ຈະຢູ່ສ່ຳນີ້ເນາະ, 1 USDT ເທົ່າກັບ 20,000 IVE ຫຼືວ່າ 20,000 IVE ເທົ່າກັບ 1 USDT. ຊຶ່ງເຣດອັດຕາການແລກປ່ຽນເນາະ ທຸກຄົນກໍເຂົ້າໃຈຢູ່ແລ້ວວ່າຄອຍ ຫຼືວ່າຫຼຽນຕ່າງໆ ມັນຈະມີການປ່ຽນແປງ ບໍ່ວ່າຂຶ້ນຫຼືລົງ ກະແລກປ່ຽນຕາມນັ້ນເນາະ. ນະປັດຈຸບັນນີ້ແມ່ນ 20,000 IVE ເທົ່າກັບ 1 USDT. ແລ້ວກໍກ່ຽວກັບການແລກປ່ຽນແມ່ນ ນະປັດຈຸບັນນີ້ກໍຄືສາມາດແລກເອົາ IVE ເນາະ ມາເປັນ USDT ໄດ້ ແຕ່ບໍ່ສາມາດເອົາ USDT ແລກມາເປັນ IVE ໄດ້ເດີທຸກຄົນເດີ. ສຳລັບ IVE ໄດ້ມາຈາກໃສ? IVE ໄດ້ມາຈາກການເທຣດເດີ ຢູ່ໃນ Bittrex ແລ້ວກໍຈະໄດ້ຮັບຫຼຽນ IVE ມາເນາະ. ແລ້ວກະຖ້າຜູ້ໃດທີ່ວ່າຢາກເກັບໄວ້ ກໍສາມາດເກັບໄວ້ໄດ້ໃນ ສົມມຸດວ່າໃນຕໍ່ໄປລາຄາມັນຂຶ້ນ ເຮົາກໍຈະປ່ຽນໄດ້ຄືກັນເນາະ. ແລ້ວກໍຖ້າຫາກວ່າຢາກປ່ຽນຕອນນີ້ເດ ກໍປ່ຽນໄດ້ຄືກັນ ໂດຍທີ່ວິທີປ່ຽນເຮົາເຮັດຈັ່ງໃດ? ທຸກຄົນເຫັນລູກສອນບ່ອນນີ້ເນາະ ແລະ ສັງເກດຢູ່ບ່ອນນີ້ ເຫັນບໍ່? You have received, you receive ນີ້ນະ ຄວາມໝາຍຄືເຮົາຕ້ອງເອົາ IVE ນີ້ຂຶ້ນໄປຢູ່ທາງເທິງນີ້ ແລະ ເອົາ USDT ລົງມາທາງລຸ່ມ ເພາະວ່າເຮົາຈະປ່ຽນ IVE ມາເປັນ USDT ເນາະ. ໂອເຄ ໃຫ້ທຸກຄົນກົດລູກສອນບ່ອນນີ້ເລີຍກໍໄດ້. ແລະ ຫຼັງຈາກນັ້ນສັງເກດເບິ່ງວ່າ IVE ມັນໄປຢູ່ທາງເທິງ ແລະ USDT ຈະຢູ່ທາງລຸ່ມເນາະ. ຕອນນີ້ເຮົາມີ IVE ຢູ່ປະມານ 500,000 ນະ, ເຮົາມີ IVE ຢູ່ປະມານ 500,000 ມາເບິ່ງກັນວ່າເຮົາຈະໄດ້ເທົ່າໃດ. ຖ້າ 500,000 ກໍຊິໄດ້ຢູ່ປະມານ 25 ຫຼຽນເນາະທຸກຄົນ, ເພາະວ່າ 1 USDT ເທົ່າກັບ 20,000 ເດ້. ໂອເຄ ເຮົາມາກົດ ດຽວກະຈະກົດແມັກຢູ່ບ່ອນນີ້ເລີຍ, ກົດແມັກເລີຍເດີ. ໂອເຄ ກະຊິໄດ້ຢູ່ປະມານ 25 ຫຼຽນ. ເຮົາມາເບິ່ງວ່າເຮົາຈະສະວັບໄດ້ບໍ່ເນາະ. ໂອເຄ ກົດສະວັບຢູ່ບ່ອນນີ້. ໃຫ້ທຸກຄົນສັງເກດເດີ, ອັນນີ້ແມ່ນຍອດ USDT ທີ່ເຮົາມີນະປັດຈຸບັນ. ຫຼັງຈາກທີ່ເຮົາສະວັບໄປແລ້ວ ແນ່ນອນ USDT ເຮົາຈະເພີ່ມຂຶ້ນເນາະ, ຈາກ 6,042 ກາຍ ມັນກໍຈະເພີ່ມບວກຂຶ້ນມາອີກ 25 ຫຼຽນ, ມັນຈະເພີ່ມບໍ່ເດີ. ເພາະວ່າຫຍັງ? ທຸກຄົນສາມາດ ຫຼັງຈາກທີ່ປ່ຽນແລ້ວ ທຸກຄົນສາມາດເອົາຫຼຽນນີ້ໄປຂາຍ ໄປຖອນ ຫຼືວ່າໄປເທຣດໄດ້ປົກກະຕິເລີຍເນາະ, ເພາະວ່າມັນຈະເປັນ USDT. ໂອເຄ ເຮົາຈະກົດປ່ຽນຢູ່ບ່ອນນີ້ເລີຍເນາະ, Perform Swap ຢູ່ບ່ອນນີ້ເລີຍ. ໂອເຄ ເຮົາຈະກົດປ່ຽນຢູ່ທີ່ 500,000 IVE ເດີ, ເຮົາຊິໄດ້ຮັບ 25 ຫຼຽນບໍ່? ມາເບິ່ງກັນ. ສັງເກດຕົວເລກຢູ່ບ່ອນນີ້ເດີ, ອັນນີ້ຄືກະເປົາຂອງເຮົາ. ໂອເຄ ກົດສະວັບເລີຍ. ລໍຖ້າ. ໂອເຄ ຕອນນີ້ກໍສະວັບສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ໂອເຄ ກໍຈະໄດ້ຢູ່ 25 USDT ຊຶ່ງ ນີ້ ເຫັນບໍ່ທຸກຄົນ? ຕົວເລກເຮົາຈາກເທົ່າໃດ? ມັນ 6,040 ປາຍຫຼຽນເນາະ ແມ່ນບໍ່? ຜິດ 45 ຫຼຽນຫວາ? ເອີຍ ແມ່ນ 42 ຫຼຽນເນາະ ມັນກໍຂຶ້ນມາເປັນ 6,067 ຫຼຽນ ນັ້ນກໍຄືບວກມາ 25 ຫຼຽນເນາະ. ອັນນີ້ກໍຄືຮູບແບບການສະວັບ IVE ເດີທຸກຄົນເດີ. ໂອເຄ ແລ້ວໄວ້ເຈີກັນໃນຄລິບຕໍ່ໄປ.